ເອົາ ຜົມຊິຖາມນ້ອງມືດເດີ ອັນເລື່ອງໄປຕິດໃນຖ້ຳມື້ນັ້ນ ທີ່ເຂົ້າໄປໃນຖ້ຳນີ້ ໄປຕັ້ງແຕ່ວັນທີເທົ່າໃດ? ວັນທີ 18. 18 ເດືອນ ເດືອນ 5. ເດືອນ 5 ເບິ່ງອ່ານຄອມເມັນໃຫ້ແດ່ເດີ ຫາເທື່ອທັນໄດ້ຕອບ ຫາເທື່ອມີຄອມເມັນໃດໄປຕາມນັ້ນ. ວັນທີ 18 ເດືອນ 5 18 ເດືອນ 5 18 ເດືອນ 5 ແລ້ວເຫດການມັນເປັນຈັ່ງໃດ? ບອກເຫດການສູ່ຟັງແດ່. ເຫດການ ຫຍັບມາ ເຂົາເຈົ້າບໍ່ໄດ້ຍິນ. ເຫດການທີ່ເຂົາໄປຕິດເນາະ ເພາະວ່າເຂົາໄປກະໄປເຮັດຄຳນີ້ແຫຼະ. ຕິດ. ຢ່າຟ້າວໂທເຂົ້າມາເດີຄັບ ຜູ້ໃດກໍໄດ້ ຢ່າຟ້າວໂທເຂົ້າມາ. FC ຈາກອຸບົນ ສຽງຊັດເຈນ ພາບຊັດເຈນ. ເຫັນສິວບໍ່ຄັບ? ຊັດເຈນດີບໍ່? ເຫັນໜວດເຫັນເຄົ້າບໍ່? ບໍ່ມີມີດໂກນເດ້ນີ້ ມີແຕ່ມີດອີໂຕ້ ມີແຕ່ຖາກອອກເລີຍ. ເອົາໄໝ? ເອົາມີດອີໂຕ້ມາຖາກອອກ. ເອົາ ເວົ້າໄໝ? ຮອດໃສລະ? ຮອດອັນຮູໂຕນັ້ນ ໄປເຈີຮູໃໝ່ເນາະ. ແລ້ວສອງຄົນໄປເຫັນທຳອິດ ວ່າຊິໄປບ່ອນອັນເຂົາເຈົ້າໄປຕິດຫັ້ນແຫຼະ ສອງຄົນໄປຕິດຫັ້ນແຫຼະ. ພັດຫຼົງທາງ. ຫຼົງທາງແລ້ວໄປເຈີຮູໂຕນັ້ນ. ເພິ່ນບໍ່ໄດ້ຍິນສຽງ ຫຍັບເຂົ້າມາອີກ ເພິ່ນບໍ່ໄດ້ຍິນສຽງ. ແລ້ວວ່າຊິໄປຮູອັນບ່ອນເຂົາເຈົ້າສອງຄົນຕິດຫັ້ນ ຍັງບໍ່ທັນອອກຫັ້ນ. ໄປພັດຫຼົງທາງ. ໄປພັດໄປເຈີຂຸມໂຕນັ້ນ ພັດບໍ່ມີໃຜເຮັດ. ລາວໄປເຮັດຜູ້ທຳອິດ. ແລ້ວບັງເອີນລະໄປເຮັດລະເຫັນເອົາຫຼາຍຫັ້ນແຫຼະ. ເຫັນເອົາຫຼາຍລະເຮັດໄດ້ສອງມື້. ສອງມື້ລະຊວນອັນອ້າຍນີ້ແຫຼະ ຄືອ້າຍນີ້ໄປ ໄປວັນທີ 18 ນະ ໄປຕອນແລງ. ປະມານ 5 ໂມງ ໄປຮອດບ່ອນເຮົາຊິເຮັດຫັ້ນ 7 ໂມງ. 7 ໂມງ. 7 ໂມງເຊົ້າແມ່ນບໍ່? 7 ໂມງຕອນແລງ. ຕອນແລງ. ໂອ້ ປົກກະຕິກໍຄືໄປກາງຄືນ ແລ້ວກໍອອກມາຕອນກາງຄືນບໍ່ ປົກກະຕິ? ອອກມາຕອນເຊົ້າ. ໂອ້ ອອກມາຕອນເຊົ້າ. ອ່າຮະ. ອອກມາແລ້ວເຮົາເຮັດຢູ່ຫັ້ນ ແຕ່ຕອນມື້ເຂົ້າມາທຳອິດ. ອ່າຮະ. ເຮັດແຕ່ບ່ອນດຽວຫັ້ນແຫຼະ ຈົນໄປເຫັນອັນຊາຍແຮ່ຫັ້ນ. ມັນງາມ. ອ່າຮະ. ມັນງາມລະ ເຂົາເມືອໝົດລະ ເຮົາກັບອ້າຍຍັງຢູ່ຕໍ່ອີກມື້ໜຶ່ງ. ເຮັດພໍຮອດ 3 ໂມງ ອ້າຍລະເມືອ ລະຊວນນ້ອງເມືອ ລະນ້ອງບໍ່ເມືອ. ນ້ອງຍັງຢາກເຮັດ ມັນແຮ່ມັນງາມ. ອັນນັ້ນຄືຢູ່ສອງມື້ແລ້ວແມ່ນບໍ່? ບໍ່ໄດ້ອອກມາ. ແມ່ນ. ເພາະວ່າເຂົາໄປກິນນຳ. ເຂົ້າໝົດລະຕອນນັ້ນ. ເຂົ້າໝົດແລ້ວ. ບໍ່ ອ້າຍຫັ້ນອອກໄປລະເອົາເຂົ້າ. ອ່າຮະ. ອີກ ເຮັດຕໍ່ລະ ພໍດີອັນຈຸອ້າຍຄຳຫັ້ນແຫຼະ ສີ່ຄົນເຂົ້າມາ. ສີ່ຄົນນີ້ຕາມເຂົ້າມາທີຫຼັງ. ອ້າຍຄຳຫັ້ນມາແຕ່ຕອນເຮົາວັນທີ 18 ຫັ້ນ. ອ່າຮະ. ມາລະອອກເມືອຂາຍ. ຂາຍລະຊວນທີມເຂົາເຈົ້າມາ. ມາລະສີ່ຄົນ ສີ່ຄົນເຂົາເຈົ້າທີມດຽວ ມາລະຜູ້ໜຶ່ງ. ສຽງທາງມືດເບົາໄປຄັບ. ສຽງເບົາວ່າຊັ້ນ ຈໍໜ້າເຂົ້າມາ. ເອົາບັກກະໂຫຼບໍ່ພີ່ນ້ອງ? ໂລໂລ ເທສ. ເອົາກະປ໋ອງມາ ເອົາກະປ໋ອງມາເວົ້າໃສ່ກະປ໋ອງ. ເອົາ ເວົ້າຕໍ່. ລະໄປ ລະເຂົາບອກ ເຂົາເຮັດສີ່ຄົນເນາະ ລະຊິໄປເຮັດບ່ອນນ້ອງເຮັດຫັ້ນ. ລະນ້ອງບໍ່ຢາກໃຫ້ເຮັດ ເພາະວ່ານ້ອງເຮັດອັນ ແຕ່ຕອນເຂົ້າມາທຳອິດ. ວ່າເຫັນຊາຍແຮ່ອັນນັ້ນ ນ້ອງບໍ່ຢາກໃຫ້ເຮັດເນາະ ນ້ອງກໍຢູ່ຫັ້ນແຫຼະ ຢູ່ເຮັດຈົນວ່າເມື່ອຍ ບໍ່ມີແຮງຢາກກິນເຂົ້າ ຊິເມືອລະ. ອ່າຮະ. ຖາມໂມງນຳເຂົາເຈົ້າ ເພາະວ່າໄຟໂທລະສັບເຮົາກໍໝົດ ບໍ່ມີໂມງ. ຖາມເຂົາເຈົ້າວ່າ ໂອ້ 2 ໂມງແລ້ວ ພໍດີນ້ອງກໍຮ້ອນຄຳຫັ້ນແຫຼະ ເອົາຄຳແລ້ວກໍເອົາຂີ້ມັນໜ້ອຍໜຶ່ງ ເຊື້ອຖົງຢາງ. ອ່າຮະ. ໄດ້ຖົງຢາງນ້ອຍ ຖົງຢາງໜຶ່ງ ກຽມຊິເມືອແຫຼະ ເກັບເຄື່ອງເມືອ 3 ໂມງ ພໍດີເມືອຮອດບ່ອນ 3000 ເຂົາເຈົ້າໄປເຈີເຮົາຫັ້ນແຫຼະ ບ່ອນນ້ຳຖ້ວມຫັ້ນ. ລາວເມືອບໍ່ໄດ້. ແລ້ວກະບໍ່ຮູ້ແນວຊິເຮັດ ເມື່ອຍເດ້ ຢາກອາບນ້ຳກະລົງອາບນ້ຳຢູ່ຫັ້ນ ໃສ່ເຄື່ອງ. ໄປຕາກ ຕາກແລ້ວກະຊອກທາງເມືອ. ມີອາລົມຊັກຜ້າອີກ ສີດຳ. ບໍ່ຄິດວ່າຊິຕິດ ແຕ່ຄິດວ່ານ້ຳມັນຊິລົງນະ. ບໍ່ຮູ້ພ້ອມວ່າຝົນຊິຕົກ. ບໍ່ຮູ້. ກໍບໍ່ ປົກກະຕິເຂົາກໍຕ້ອງເບິ່ງອາກາດກ່ອນເດ້. ປົກກະຕິຊິເຂົ້າຖ້ຳນີ້ ມັນກໍຕ້ອງຮູ້ວ່າພື້ນຖານແລ້ວນີ້ ຊ່ວງນີ້ມີຝົນບໍ່ ແມ່ນບໍ່? ອັນນີ້ບໍ່ໄດ້ສົນໃຈເລື່ອງນີ້ແລ້ວເນາະ. ປົກກະຕິຕອນເຮົາໄປ ຕອນຫຼັງຫັ້ນກະຝົນຕົກແບບນີ້ກະນ້ຳບໍ່ທັນມາ. ແບບນີ້ ແລ້ວມື້ນັ້ນບັງເອີນນ້ຳຖ້ວມ. ຖ້ວມແຕ່ສ່ຳນັ້ນ ບໍ່ມີຂຶ້ນບໍ່ມີລົງ. ສ່ຳນັ້ນເລີຍ. ຢູ່ສ່ຳນັ້ນຕະຫຼອດເລີຍ. ແມ່ນ. ເປັນຫຍັງຄືໄດ້ເລືອກໝ່ອງທີ່ຢູ່ ໝ່ອງທີ່ໄປຢູ່ນັ້ນ ເປັນຫຍັງຄືເລືອກໝ່ອງຫັ້ນ? ມັນຢູ່ໃກ້ ຫຼືວ່າເຫັນແລ້ວວ່າໃຊ້ງານໝ່ອງຫັ້ນປະຈຳໃນການນັ່ງພັກຜ່ອນ? ບໍ່ແມ່ນ ຄັນຄິດວ່າ ຄັນນ້ຳຊິຖ້ວມຊິໃຫຍ່ເນາະ ຊິຢູ່ໃສມັນກະຖ້ວມໄປໝົດ ບໍ່ລອດ. ຕັດສິນໃຈຢູ່ຫັ້ນ ຄັນຄົນເຂົ້າມາຊອກເຮົາ ມັນກະຊິເຫັນເຮົາໄວ. ນີ້ຄືຄວາມຊຳນານພື້ນທີ່. ເຮົາຕັດ ເຮົາກະຊອກທາງເມືອຫັ້ນ ປີນເຂົ້າຖ້ຳຫັ້ນ ຂຶ້ນໄປສູງປະມານ 50-60 ແມັດ ທາງຕັນ ທຳອິດມັນ